ທີ່ຖ້າຄວາມສຳເລັດຂອງເຈົ້າຢູ່? ນີ້ຄືເລື່ອງລາວຂອງສາມີ, ພັນລະຍາ ແລະ ລູກຊາຍ. ເປັນເລື່ອງຈິງທີ່ເກີດຂຶ້ນຢູ່ໃນສັງຄົມ. ຝ່າຍສາມີເປັນຄົນທີ່ປະສົບຜົນສຳເລັດໃນໜ້າທີ່ວຽກງານຫຼາຍ ແລະ ເປັນຄົນທີ່ມັ່ງຄັ່ງລ່ຳລວຍຫຼາຍ. ລາວຕັ້ງໃຈເຮັດວຽກເປັນຫຼາຍຊົ່ວໂມງຕໍ່ມື້. ແຕ່ທາງດ້ານພັນລະຍາ ແລະ ລູກຊາຍຂອງລາວຈຳເປັນຕ້ອງອົດທົນກັບຄວາມເຫງົາ. ທຸກໆຄືນພວກເຂົານັ່ງຖ້າຢູ່ທີ່ໂຕະອາຫານ ແລະ ຮ້ອງໄຫ້ດ້ວຍຄວາມຄິດຮອດ. ຄົນທີ່ເປັນສາມີພາດວັນເກີດ ແລະ ວັນຄົບຮອບແຕ່ງງານ. ເຖິງແມ່ນວ່າລາວຈະປະສົບຜົນສຳເລັດແລ້ວກໍຕາມໃນຕອນນີ້, ລາວກໍຍັງບໍ່ມີເວລາໃຫ້ພັນລະຍາ ແລະ ລູກຊາຍຂອງລາວເລີຍ. ແມ່ນແຕ່ເວລາທີ່ລາວເອງຢູ່ບ້ານ, ລາວກໍບໍ່ໄດ້ຢູ່ບ້ານແທ້ໆ. ໃນຫົວຂອງລາວມີແຕ່ເລື່ອງວຽກ, ເລື່ອງປະຊຸມ, ເລື່ອງລູກຄ້າ. ລາວໝົກໝຸ່ນຢູ່ກັບການພິມ ແລະ ການລົມໂທລະສັບ. ຈົນຢູ່ມາມື້ໜຶ່ງ, ພັນລະຍາທົນບໍ່ໄຫວ ຈຶ່ງເຂົ້າໄປຫາສາມີ ແລະ ບອກວ່າ, ທີ່ຮັກ, ພວກເຮົາເຫງົາຫຼາຍໆເລີຍໃດ໋. ພວກເຮົາຄິດຮອດເຈົ້າ, ຂໍຮ້ອງລະກັບມາໄດ້ບໍ່? ແລ້ວຝ່າຍສາມີກໍຕອບກັບໄປວ່າ, ທີ່ຮັກ, ຕະຫຼອດເວລາທີ່ຜ່ານມາ ຍັງບໍ່ມີໃຜພ້ອມທີ່ຈະເປັນຫົວໜ້າຄົນໃໝ່ໄດ້ເລີຍ. ພວກເຂົາຕ້ອງການຂ້ອຍ. ຂໍແຕ່ອີກບໍ່ຈັກປີເທົ່ານັ້ນ, ຈົນກວ່າຈະຫາຄົນມາແທນໄດ້, ຂ້ອຍຈະມີເວລາໃຫ້ເຈົ້າກັບລູກແນ່ນອນ, ຂ້ອຍສັນຍາ. 6 ເດືອນຕໍ່ມາ, ຝ່າຍສາມີກຳລັງຂັບລົດໄປຕາມຖະໜົນເສັ້ນເກົ່າທີ່ລາວເຄີຍຂັບໄປທຸກມື້. ລົດຂອງລາວເສຍຫຼັກ ຈົນລາວເສຍຊີວິດ. ແຕ່ທີ່ບໍລິສັດລາວຫາຄົນມາແທນໄດ້ເປັນຫົວໜ້າຄົນໃໝ່ພາຍໃນ 2 ວັນເທົ່ານັ້ນ. ມັນໜ້າເສົ້າແມ່ນບໍ່ ທີ່ເຮົາໃຊ້ເວລາຫຼາຍໆໄປກັບສິ່ງທີ່ມັນຮີບຮ້ອນ ຈົນເຮົາບໍ່ມີເວລາຫຼາຍພໍໃຫ້ກັບສິ່ງທີ່ມັນສຳຄັນ. ທຸກວັນເວລາຂອງຊີວິດທີ່ຜ່ານໄປຢ່າງໄວວາ, ຄົນທີ່ເຮົາຮັກ ບໍ່ວ່າຈະເປັນພໍ່ແມ່, ຄົນຮັກ, ສາມີ, ພັນລະຍາ, ລູກ, ນີ້ຄືຄຳວ່າຄອບຄົວ. ພວກເຂົາຄືຄົນສຳຄັນ. ເຮົາບໍ່ມີໃຜຮູ້ເລີຍວ່າພວກເຂົາຈະຢູ່ກັບເຮົາໄດ້ອີກດົນສ່ຳໃດ ແລະ ເຮົາເອງກໍບໍ່ຮູ້ວ່າເຮົາຈະຢູ່ກັບພວກເຂົາໄດ້ອີກດົນປານໃດເຊັ່ນກັນ. ພໍ່ແມ່ບາງຄົນກໍອາຍຸຫຼາຍແລ້ວ ແລະ ກໍບໍ່ຮູ້ວ່າຈະທັນເຫັນຄວາມສຳເລັດຂອງເຮົາຫຼືບໍ່. ດັ່ງນັ້ນ, ຈົ່ງຟ້າວເຮັດທຸກຢ່າງໃຫ້ເຕັມທີ່ ແລະ ສຳເລັດໃນຕອນນີ້. ແຕ່ຖ້າເຈົ້າເປັນຄົນທີ່ປະສົບຜົນສຳເລັດແລ້ວ, ຈົ່ງໃຊ້ຊີວິດທີ່ມີກັບຄົນທີ່ເຈົ້າຮັກ, ຄົນທີ່ຢູ່ເບື້ອງຫຼັງ ແລະ ເປັນຄົນທີ່ພາກພູມໃຈໃນໂຕເຈົ້າ. ຊີວິດນີ້ມັນແສນສັ້ນ, ຈົ່ງໃຊ້ມັນໃຫ້ສົມກັບມີຊີວິດ. ຖ້າມັກຄລິບດີໆແບບນີ້ ກໍຢ່າລືມກົດໄລ, ກົດແຊ, ກົດ Subscribe ໃຫ້ກັບກາສີອິນດີ, ເວທີສ້າງຕົວຕົນຂອງຄົນມີຝັນ.